ສະບາຍດີທ່ານຜູ້ຊົມ ສະບາຍດີເພື່ອນໆທາງເຟສບຸກເນາະ. ກະຖືວ່າມື້ນີ້ມີໂອກາດດີໄດ້ມາພົບ ມານັ່ງລົມກັບອ້າຍໃຫຍ່ໃຈດີເນາະ ຜູ້ທີ່ຢູ່ເບື້ອງຫຼັງຫຼາຍໆສິ່ງຫຼາຍໆຢ່າງເນາະ ເບື້ອງຫຼັງຂອງທີມງານ ແລ້ວກະເບື້ອງຫຼັງຂອງວົງການກິລາຢູ່ທີ່ຫຼວງນ້ຳທາພ້ອມເນາະ. ກະມື້ນີ້ເຮົາຈະມາທຳຄວາມຮູ້ຈັກເພິ່ນອີກເທື່ອໜຶ່ງ. ເຊື່ອວ່າຫຼາຍຄົນກໍຮູ້ຈັກແລ້ວເນາະ ແລ້ວກໍເຊື່ອອີກວ່າຫຼາຍຄົນກໍຍັງບໍ່ທັນຮູ້ຈັກເທື່ອ. ດຽວເຮົາມາຮູ້ຈັກອ້າຍເພິ່ນນຳກ່ອນເນາະ ວ່າອ້າຍເພິ່ນຊື່ແນວໃດ ແລ້ວກະໃກ້ໆນີ້ເຮົາຈະມີໂປຣເຈັກ ກໍຄືໂປຣເຈັກໄປຍ່າງປ່າແດ່ເນາະ. ອ້າຍເພິ່ນໄດ້ມີການກະກຽມອີ່ຫຍັງແດ່ ແນວໃດແດ່ເນາະ. ສະບາຍດີອ້າຍ. ສະບາຍດີ. ໂດຍ. ສະບາຍດີທຸກຄົນ. ໃຫ້ອ້າຍແນະນຳຕົວເອງອີກເທື່ອໜຶ່ງເນາະ ຊື່ຫຼິ້ນ ແລ້ວກໍຊື່ແທ້. ໂດຍ. ຂ້າພະເຈົ້າເອງຊື່ຈັນທະວີສຸກ ພູມສະຫວັນເນາະ ຊື່ຫຼິ້ນກໍຊື່ຫຳ. ໂດຍ. ວ່າເປັນເຈົ້າຂອງຮ້ານອາຫານເມົາເທິນນັ້ນແຫຼະ. ເຊື່ອວ່າຫຼາຍໆຄົນກໍອາດຈະເຫັນຜ່ານໆຫູຜ່ານໆຕາຢູ່ເນາະ ໃນໂລກໂຊຊຽວ ເຊິ່ງອ້າຍເພິ່ນກໍເປັນເຈົ້າຂອງຮ້ານອາຫານເມົາເທິນວິວນັ້ນເອງເນາະ. ເປັນຜູ້ທີ່ຄອຍຢູ່ເບື້ອງຫຼັງ ແຕ່ບັດນີ້ຈະເອົາມາອອກຢູ່ເບື້ອງໜ້າເນາະ ໃຫ້ຫຼາຍຂຶ້ນແລ້ວນະ. ຢູ່ເບື້ອງໜ້າຫຼາຍບໍ່ໄດ້ເລີຍ. ຂໍຢູ່ເບື້ອງຫຼັງກໍໄດ້ແລ້ວ ເບື້ອງຫຼັງນ້ອງໆເຂົາ. ດົນໆກໍຕ້ອງໄດ້ເອົາອອກມາເທື່ອໜຶ່ງເນາະ. ແມ່ນ. ເປັນຈັ່ງໃດອ້າຍ ຊ່ວງນີ້ໄປທາງໃດມາທາງໃດນະ? ຊ່ວງນີ້ກໍບໍ່ຄ່ອຍໄດ້ໄປໃສ ກໍມີແຕ່ມາເບິ່ງອັນໂຕອັນເດັກນ້ອຍເຂົາຕີດອກຫັ້ນເນາະ. ກຳລັງເບິ່ງ ຕາມເບິ່ງນ້ອງນຸ່ງເຂົາ ລູກຫຼານ. ອ້າຍກໍຍັງໄດ້ໄປຕີດອກໄດ້ເດ ຕີແບດມິນຕັນຫັ້ນນະ. ແລ້ວກໍຍັງບໍ່ຄ່ອຍມີການເຄື່ອນໄຫວແນວໃດທີ່ກ່ຽວກັບອັນທີມພາຂີ້ໝ້ຽງຫັ້ນເນາະ. ກໍຍັງຊິໄດ້ຖາມດອກເຕີລ້ານຢູ່ ເພິ່ນວ່າຊິມີການປ່ຽນແປງໃນຄັ້ງໃໝ່ອີກ ຂອງກ່ຽວກັບພາຂີ້ໝ້ຽງນີ້ເນາະ. ປ່ຽນແປງນີ້ ປ່ຽນຢາສີຟັນບໍ່ລູກພີ່? ຈັ່ງວ່າມັນຍັງບໍ່ເບິດ. ໂອເຄ. ບໍ່ຟ້າວປ່ຽນກໍໄດ້ຢາສີຟັນ. ຕໍ່ ຕໍ່ ຕໍ່. ແລ້ວກໍມີແຕ່ກະທີ່ຜ່ານມາເຮົາກໍງຽບດົນເຕີບເລີຍເນາະ. ວັນນີ້ມີກິດຈະກຳໃໝ່ຂອງແຂວງເຮົາເນາະ ກ່ຽວກັບການເດີນປ່າ. ກໍ ແມ່ນເນາະ ດີເດ້ ຖືວ່າເປັນໂອກາດດີຂອງແຂວງເຮົາເນາະ ທີ່ຈະຈັດການເດີນປ່າຢູ່ ແມ່ນຫຍັງເກາະ ນ້ຳຫ້າ. ໂດຍ. ເຮົາໄປ ເຮົາຂຶ້ນຢູ່ນາລັນເນາະ ແມ່ນ ຂຶ້ນຢູ່ດອຍລະຄຳເນາະ ແມ່ນບໍ່? ແລ້ວກໍໄປນອນຢູ່ນາລັນເນາະ ນອນນຳປະຊາຊົນຢູ່ບ້ານນາລັນຫັ້ນແຫຼະ ແລ້ວກໍຕື່ນເຊົ້າມາກໍລ່ອງເຮືອ ພາຍເຮືອຄາຍັກກັບ. ຖືວ່າວັນທີ 2 ກັບວັນທີ 3 ໂຕນີ້ຖືວ່າເປັນໜ້າສົນໃຈກິດຈະກຳໂຕນີ້ ອ້າຍຈັ່ງວ່າຢາກຊວນພວກນ້ອງໄປຮ່ວມນຳກັນ. ໂດຍ. ທີມເຮົາກໍມີປະມານ 10 ກວ່າຄົນນີ້ແຫຼະ. ເປັນລາຍການຂອງແຂວງເນາະ. ຂອງລາຍການຂອງແຂວງ ແມ່ນ. ແລ້ວເຮົາກໍຈະເອົາທີມອັນ ເຂົາເອີ້ນວ່າແມ່ນຫຍັງ ອິນຟລູເອັນເຊີເນາະ ທີ່ວ່າດັງກ່ຽວກັບການເດີນປ່ານີ້ ມີຊື່ຫຍັງເກາະ ຊື່ໂນ່ບໍ່? ສາຍປ່າເນາະ. ໂນ່ ເຖົ້າໂນ່. ທີມງານທາງນະຄອນຫຼວງບໍ່? ໄດ້ເບິ່ງຊື່ກໍເດີ ລືມ ບໍ່ໄດ້ຕຽມມາ. ອັນນີ້ລຽວເດີນ້ອງ ຈັບຈູດ ມາສຳພາດຈັບຈູດເນາະ ເດີ. ຊື່ເຖົ້າໂນ່ເນາະ. ເຖົ້າໂນ່ ເພຈລາວຫັ້ນລະຫວ່າງທາງ ເພຈລະຫວ່າງທາງເດ້. ກໍເປັນສາຍປ່າ ສາຍແຄມປິງ ສາຍປ່າ ສາຍແຄມປິງ ມາແຈມນຳເນາະ. ແມ່ນໆໆ ແລ້ວກໍຜູ້ໜຶ່ງລະແມ່ນອັນນ່າ ເພຈລາວຊື່ເກັດລັອດບໍ ເກັດລັອດ ພາຫຼົງ ຊື່ເພຈລາວຫັ້ນ. ອໍ. ຈຸນີ້ຈະເກັ່ງກ່ຽວກັບເດີນປ່າ ຜູ້ໜຶ່ງຫັ້ນຈະເກັ່ງກ່ຽວກັບວິດີໂອ ແລະຜູ້ໜຶ່ງຈະເກັ່ງກັບພາບນິ່ງ. ສະນັ້ນແຫຼະ ເພິ່ນຈະໄປຖ່າຍທຸກລາຍລະອຽດ ຕັ້ງແຕ່ມື້ເຮົາເລີ່ມຕົ້ນ ເພິ່ນຈະຖ່າຍຕັ້ງແຕ່ເພິ່ນຂຶ້ນລົດໄຟມາພຸ້ນແຫຼະ. ໄປຖ່າຍເກັບທຸກລາຍລະອຽດ ຕັ້ງແຕ່ເດີນທາງຈົນຮອດ ຈົນຈົບທຣິບ. ອໍ. ແລ້ວເພິ່ນຈະເຮັດເປັນວິດີໂອ ເປັນອັນນັ້ນ ເປັນອັນນັ້ນ ເຂົາເອີ້ນວ່າເປັນຫຍັງ? ວລັອກ ຖ່າຍວລັອກ ເກັບ ລວບລວມ ລວບລວມ ແລ້ວກໍຈັ່ງເຮັດເປັນວິດີໂອໂຄສະນາ ອໍ ໃຫ້ແຂວງເຮົານີ້ເນາະ. ອໍ. ອັນນີ້ເຮົາກໍດີໃຈ ເຮົາເຫັນໃຫ້ມີກິດຈະກຳ ແລ້ວໃຫ້ຄົນອື່ນໄດ້ຮູ້ກ່ຽວກັບແຂວງຫຼວງນ້ຳທານີ້ຫຼາຍ ໃຫ້ຫຼາຍຂຶ້ນ. ວ່າຫຼວງນ້ຳທາເຮົາກໍຍັງມີທ່າແຮງເນາະ ມີປ່າໄມ້ ໂຕແບບນ້ຳຫ້ານີ້ເນາະ ເພິ່ນອະນຸລັກໄວ້. ໂດຍ. ແລ້ວກໍເຮົານີ້ຢາກໃຫ້ທຸກຄົນໄດ້ຫັນມາອອກກຳລັງກາຍ ຮັກສາສຸຂະພາບ ແລ້ວກໍຕ່າງເບິ່ງທຳມະຊາດໄປນຳ ເພື່ອໃຫ້ເຂົາມີຈິດສຳນຶກໃນການປົກປັກຮັກສາປ່າໄມ້. ອະນາຄົດເຮົາກໍຄິດວ່າ ຫຼັງຈາກເຮົາເດີນນີ້ແລ້ວເນາະ ແລະ ໃຫ້ດອກເຕີລ້ານນັ້ນຊິລອງຊວນລູກຫຼານນີ້ແຫຼະ ໃນທີມພາຂີ່ໝ້ຽງນີ້ ຊິໄດ້ໄປເດີນອີກເທື່ອໜຶ່ງ ເພື່ອສ້າງກະແສໃຫ້ໄວລູກຫຼານເຮົານີ້ຫັນມາຍ່າງມານັ້ນ ອອກກຳລັງກາຍກັນ. ຕອນນີ້ກໍຍັງຊິເຮັດຢູ່ ມີແຜນຢູ່ ຫຼັງຈາກແລ້ວຕົວນີ້ໄປກ່ອນ. ກໍຖືວ່າເປັນລາຍການໃຫຍ່ທີ່ວ່າຄັ້ງທຳອິດເນາະ. ແມ່ນ ແຕ່ວ່າອ້າຍກໍເລີຍຈັດເຕັມ ຊວນ ຫຼືວ່າເຊີນທາງທີມງານທີ່ວ່າມີປະສົບການເນາະ ແມ່ນ ມາຮ່ວມທຣິບນຳ. ແມ່ນ ເພື່ອຈະໄດ້ບັນຍາກາດອີ່ຫຍັງຕ່າງໆມາໃຫ້ ແມ່ນ ພີ່ນ້ອງຊາວລາວ ຫຼືວ່າຊາວຫຼວງນ້ຳທາ ຫຼືວ່າຊາວທຸກຄົນເນາະ ຊາວໂຊຊຽວໄດ້ເຫັນ ແລ້ວກໍ ແມ່ນ ມີແຮງດຶງດູດຢາກມາ. ແລ້ວອີກເທື່ອໜຶ່ງກໍຄືຢາກໄປສຳຫຼວດ ໄປເປີດທາງກ່ອນເນາະ. ແມ່ນໆ ເພື່ອວ່າຈະໄດ້ນຳພານ້ອງໆ ຫຼັກໆ ທີມງານພາຂີ່ໝ້ຽງເນາະ ແມ່ນ ດອກເຕີລ້ານ ຊິໄດ້ນຳພາໄປອີກເທື່ອໜຶ່ງ. ແມ່ນ ລູກຫຼານເຮົາແຫຼະ ໃຫ້ເຂົາ ເດັກນ້ອຍເຂົາໄປຍ່າງປ່າ. ກະການຍ່າງປ່ານີ້ ຈັກອ້າຍກໍເຄີຍໄປເດີນແລ້ວບໍ່? ໄປຫຼາຍເທື່ອແລ້ວ. ອໍ ເທື່ອໜຶ່ງກໍໄປຢູ່ຕາດນ້ຳດີນີ້. ອໍ ຕາດນ້ຳດີກໍມາລົງ ທາງດ້ານຫຼັງນີ້ເນາະ ທາງດ້ານຫຼັງນີ້ ແລ້ວກໍລົງມາໂຮງຮຽນຢູ່ນີ້ ໂຮງຮຽນປະຖົມບ້ານທົ່ງດີນີ້. ອໍ ໃຊ້ເວລາຢູ່ 3 ຊົ່ວໂມງເດີນປ່າໂຕນີ້. ເບິ່ງຄືວ່າມໍເນາະ ຍ່າງນີ້. ແມ່ນໆ ແຕ່ມັນຂຶ້ນ ຕາດນ້ຳດີນີ້ແຮງຂຶ້ນ ຂຶ້ນ ຂຶ້ນ ຂຶ້ນເລື້ອຍໆໄດ໋. ມີແຕ່ຂຶ້ນກັບຂຶ້ນ ເມື່ອຍສຸດໂຕນີ້ນະ ໂຕຕາດນ້ຳດີນີ້ ແລະ ແລ້ວກໍອັນໄປຂຶ້ນຢູ່ດອຍລະຄຳຫັ້ນ ໂຕໜຶ່ງຫັ້ນໄປອອກບ້ານທ່າແຊຫັ້ນເນາະ. ອໍ ເທື່ອໜຶ່ງຫັ້ນ ອ້າຍໄປກັບອັນທ້າວບີ້ເຂົາ ທ້າວບີ້ ທ້າວແສງ. ເທື່ອໜຶ່ງຫັ້ນເນາະ ໂຕນັ້ນກໍຍ່າງປະມານ 3 ຊົ່ວໂມງຄືກັນ 3 ຊົ່ວໂມງປາຍ. ແລ້ວເທື່ອສອງກໍໄປນຳຈຸນ້ອງຫັ້ນເນາະ ແມ່ນລະ ໄປນຳຈຸນ້ອງຫັ້ນ ໄປຊອກອັງກໍເນາະ ເຫຼັກໄຫຼ ເຫຼັກໄຫຼມີ ຢູ່ບ້ານຫຍັງລະອັນນັ້ນວະ? ບ້ານຫຍັງລະ? ນ້ອງໄປນຳ ບ້ານນ້ຳແພບໍ່? ນ້ອງໄປນຳບໍ່ໂຕນັ້ນ ໂຕອັນສົມຫວັງ ຫຼ້າໄປນຳບໍ່? ໂຕເຮົາໄປລ່າສຸດ ໂຕອັນເຮົາໄປຂຶ້ນຢູ່ດອຍລະຄຳນີ້ ຫຼ້າບໍ່ໄດ້ໄປ ບໍ່ໄດ້ໄປ ບໍ່ໄດ້ໄປ ຫຼ້າບໍ່ໄດ້ໄປເນາະ ມີແຕ່ໄປກັບດອກເຕີລ້ານ ມີສົມຫວັງ ອອກຊ່ວງອອກເກີບໃໝ່ ແລ້ວກໍແອ ແລ້ວກໍໄປ ໄປເດີນປ່າໂຕນັ້ນຫັ້ນ ກໍ 3 ຊົ່ວໂມງ ໄປອອກທ່າແຊຫັ້ນ. ກໍໂອ້ ໄປເບິ່ງຕົ້ນອັນ ຕົ້ນໄມ້ໃຫຍ່ເນາະ ສົມຫວັງ ໄປເບິ່ງຕົ້ນໄຮໃຫຍ່ ຈຸດໄຮໄລມັນຢູ່ຕົ້ນໄຮໃຫຍ່ຫັ້ນແຫຼະ. ແຕ່ວ່າຊຸດນີ້ ແລ້ວກໍ ຍ່າງໄກເນາະ ຊຸດນີ້ເນາະ ແລ້ວກໍຊຸດໄປເອົາອັງກໍກັບນ້ອງຫັ້ນ. ໂຕນັ້ນມັນກໍບໍ່ໄກປານໃດ ໂຕນັ້ນ ໂຕນັ້ນຄວາມໝາຍໄປສ້າງກິດຈະກຳຊື່ ໄປກິນອັນນັ້ນ ໄປຕັ້ງແຄມ ໄປປິກນິກ ຕັ້ງແຄມຊື່ເນາະ. ຊຸດນີ້ ຊຸດນີ້ແຫຼະນ້ອງຊິໄດ້ໄປນຳ ນ້ອງກຽມຕົວໄວ້ໂລດເນາະ ສົມຫວັງ. ຄັນເຮົາໄປ 3 ຊົ່ວໂມງ ສົມຫວັງຍັງເກືອບຕາຍນະ ສົມຫວັງເນາະ. ໄຂມັນຄືຊິລົງຢູ່ປະມານ 2-3 ໂລ ສົມຫວັງເກືອບກິ້ງລົງພູ. ແລ້ວຄວາມພ້ອມເດ ເຮົາຕ້ອງກຽມຫຍັງແດ່? ຄວາມພ້ອມມັນຕ້ອງຟິດ ເຮົາຕ້ອງຟິດຮ່າງກາຍແຫຼະ ຕ້ອງກຽມຄວາມພ້ອມ ພັກຜ່ອນໃຫ້ພຽງພໍ. ເຮົາກໍຕ້ອງ ຄືອ້າຍນີ້ ອ້າຍກໍປັ່ນລົດຖີບ ຕອນເຊົ້າ ຕອນແລງບາງທີກໍໄປຕີດອກ ຫຼືວ່າກໍຍ່າງ ຈັອກກິ້ງ ແລ່ນ ຕ້ອງກຽມຄວາມພ້ອມນັ້ນ ແລ້ວກໍຍັງມີອຸປະກອນຫັ້ນແຫຼະ. ໂອ້ ເສື້ອ ສົ້ງເນາະ ເປັນຊຸດ ແລ້ວກໍໝວກ. ໂອ້ ຖົງເປ້ເນາະ ຖົງເນາະ ຖົງມັນມີຫຼາຍຢ່າງ ຖົງເປ້ທີ່ເບົາໆ ມັນຈະມີກະຕຸກນ້ຳທາງຫຼັງນີ້ ອອບຊັນຂອງມັນນະນະ ຂຶ້ນກັບແຕ່ລະຄົນມັກເຂົາດອກ ມັນຈະມີອອບຊັນມັນ ແລ້ວກໍມີເກີບເດີນປ່າຫັ້ນ. ໂອ້ ແວ່ນຕາ. ອໍ ແລ້ວເຮົາໄປຊຸດນີ້ຄືວ່າ ມັນໃຊ້ເວລາອາດຈະເບິດມື້ ແລ້ວເຮົາໄປນອນ ຕ້ອງໄດ້ຕຽມໄຟສາຍ ຕຽມຫຍັງໄປແຫຼະ. ໄປໄຕ່ຂຽດກາງຄືນເນາະ ອ້າຍເນາະ. ໄປໄຕ່ຂຽດກາງຄືນ ບໍ່ໄດ້ມີແນວຢູ່ແນວກິນ ມາປີ້ງເນາະ. ໂອ້ ຄືວ່າອາດຈະມີກິດຈະກຳລະຫວ່າງທາງຫຼາຍຢູ່ເນາະ ອ້າຍເນາະ. ມີ ແບບວ່າ ມີ ເດີນທາງໄປພັກກິນເຂົ້າ ໄປຮອດຈຸດທີ່ພັກຕອນແລງ ມີມັດເຂົ້າມັດແຂນ ຊົມການສະແດງສິລະປະ ແມ່ນໆ ທີ່ນະຄອນຈາກບ້ານ ແລ້ວກໍ ແມ່ນ ນັກທ່ອງທ່ຽວກໍມີສ່ວນຮ່ວມພ້ອມ ຕື່ນມາກໍກິນເຂົ້າ ແລ້ວກໍລ່ອງເຮືອຄາຍັກພ້ອມເນາະ. ແມ່ນໆ ໂອ້ ກໍຖືວ່າຖ້າຕິດຕາມເນາະທຸກຄົນເດີ ຖ້າຕິດຕາມວ່າທຣິບນີ້ມັນຈະອອກມາເປັນແບບໃດເນາະ ເຊິ່ງວ່າລວບລວມອິນຟູດັງເນາະ ຫຼາຍໆທ່ານ ແລ້ວກໍມີການນຳຂອງແຂວງອີກ ແລ້ວກໍມີທາງຜູ້ໃຫຍ່ໃຈດີແບບນີ້ເນາະ ຊັບພອດຢູ່ເບື້ອງຫຼັງສະເໝີເດີ ແຕ່ວ່າບໍ່ຄ່ອຍໄດ້ເອີ່ຍນາມຊື່ໆ ດຽວມື້ໜ້າອົດບໍ່ໄດ້ ຈິຈັບມາແບບ ມີຫຍັງຢາກຝາກຕື່ມບໍ່ອ້າຍ? ມີຫຍັງຢາກເວົ້າຕື່ມບໍ່? ຢາກເຊີນຊວນອີ່ຫຍັງຕື່ມບໍ່? ທາງ ເຊີນຊວນຕົວໃດ? ເຊີນຊວນມາອຸດໜູນຮ້ານບໍ່ ຫຼືວ່າໄປຍ່າງປ່າບໍ່ ຫຼືວ່າຊ່ວງນີ້ຮ້ານເຮົາກຳລັງປັບໂຊນໃໝ່ອີກໜ້ອຍໜຶ່ງ. ແມ່ນໆ ເຮົາກຳລັງປັບໂຊນ ເຮົາຍັງອັນນັ້ນຢູ່. ຕອນນີ້ຮ້ານເຮົາກໍກຳລັງປັບໂຊນແດ່ ມັນຍັງບໍ່ໄດ້ລົງ ມັນຍັງບໍ່ເປັນຮູບເປັນຮ່າງເທື່ອ. ມັນຍັງເປັນມະຍຸມະຍະ ຄາດວ່າເດືອນ 12 ໜ້າຈະແລ້ວ ເພາະວ່າເຮົາຢາກກຽມໃສ່ກັບລະດູໜາວນີ້. ຕົວໂຊນໃໝ່ເຮົາກຳລັງເຮັດນີ້ເນາະ. ໂຊນໃໝ່ກໍຄືບ່ອນເຮົາຢູ່ນີ້ເນາະ ຈະເປັນໂຊນ ແມ່ນໆ ສະໄຕຊິວເລີຍທຸກຄົນ. ສະໄຕຊິວ. ຖ້າເບິ່ງເດີ ຫຼັງຈາກຕົວໂຊນຕົວນີ້ແລ້ວນີ້ ບອກເລີຍວ່າສຸດຍອດເນາະ ຍາມໜາວແບບມານັ່ງຫຼິ້ນຍາມແລງຢູ່ນີ້ ໂອ້. ໂດຍ ແມ່ນແຫຼະ ເຮົາຈະເຮັດກອງໄຟຢູ່ທາງກາງຫັ້ນເນາະ. ແມ່ນ. ແລ້ວກໍຍາມຮ້ອນກໍສາມາດມານັ່ງໄດ້ ມັນມີຕົ້ນໄມ້ຫຼາຍເລີຍດູດຽວນີ້ ມັນເປັນຮົ່ມ ເຮົາຢາກໃຫ້ມັນເປັນຄ້າຍໆມາພັກຜ່ອນ ມາເປັນຄອບຄົວ ມາພັກຜ່ອນຈັ່ງຊີ້ນະ. ໂດຍ ຕັ້ງແຕ່ເດັກນ້ອຍ ຄອບຄົວ ແມ່ນ ຄູ່ຮັກ ແມ່ນ ໝູ່ຄູ່ກໍສາມາດມານັ່ງ ແມ່ນ ຊິວໄດ້ເນາະ. ແມ່ນໆ. ເຖິງວ່າຈະບໍ່ດື່ມໄດ້ ກໍມານັ່ງຫຼິ້ນ ນັ່ງ ແມ່ນໆ ຖ່າຍຮູບເຊັກອິນໄດ້. ແມ່ນໆ. ກະຝາກໄດ້ເດີເນາະ. ແລ້ວກໍຊິຝາກໂຕອັນນັ້ນແຫຼະ ຂໍຊວນອັນ ພີ່ນ້ອງຊາວແຂວງຫຼວງນ້ຳທານີ້ແຫຼະເນາະ ລູກຫຼານນ້ອງນຸ່ງ ອ້າຍເອື້ອຍ ຜູ້ໃດທີ່ວ່າມີຈິດໃຈຢາກໄປເດີນປ່າເນາະ ເຮົາຊິໄປເດີນປ່າໄດ້ຈັກໜ້ອຍນີ້ເນາະ. ໂດຍ. ກໍສາມາດຮ່ວມກິດຈະກຳນຳກັນໄດ້ເດີ. ໂດຍ. ເພື່ອສ້າງຂະບວນການ ແລ້ວກະເພື່ອສຸຂະພາບຂອງຕົວເອງຫັ້ນແຫຼະເນາະ ໃຫ້ເຂົ້າໄປປ່າ ເຂົ້າໄປເບິ່ງທຳມະຊາດນັ້ນແຫຼະ. ໂດຍ. ເທົ່ານັ້ນແຫຼະ. ກະທຸກຄົນສາມາດຕິດຕາມ ອັນນ່າ ການເຄື່ອນໄຫວຢູ່ທີ່ເພຈຂອງນ້ຳທາ. ແມ່ນແຫຼະ. ນ້ຳທາ ພາສາອັງກິດບໍ່ຊ່າງອອກຊື່ ນ້ຳທາທົວ ແມ່ນເນາະ. ນ້ຳທາທົວຫຍັງລະ ວ່າຈະເອົາ ທົວລະຊິນບໍ່ ທົວລະຊິດບໍ່ນີ້ແຫຼະ. ທົວຣິຊຶມ. ທົວຣິຊຶມເນາະ ເອົາຕົກອັງກິດໄດ້ບໍ່ລະເນາະ. ແລ້ວກະເພຈເລາະຫຼິ້ນກິນ ຫຼາຍໆເພຈເນາະ ແລ້ວກະຊ່ອງຂອງສົມຫວັງເອງເນາະ ແລ້ວກະເຟສບຸກສ່ວນຕົວຂອງປະທານຫຳເຮົາເນາະ ແລ້ວກະອິນຟູຫຼາຍໆທ່ານເນາະ. ເຊື່ອວ່າຮອດຊ່ວງທີ່ຈະໄປ ຫຼືວ່າຊ່ວງໄປແລ້ວກະ ແຕ່ວ່າບ່ອນເຮົາໄປບໍ່ມີສັນຍານເດີເນາະ ຫຼັງຈາກໄປມາແລ້ວພຸ້ນລະ ເຮົາຈຶ່ງຈະມາເອົາ ບໍ່ມີແຫຼະ ເອົາບັນຍາກາດມາໃຫ້ທຸກຄົນໄດ້ ເອົາໄປເບິ່ງ ນີ້ບໍ່ມີແຫຼະ ຖືວ່າເຄື່ອງມືສື່ສານຖືວ່າຖືກຕັດໄປແລ້ວ. ພັກຜ່ອນແທ້ໆລະ ມື້ນັ້ນ ໃນມື້ນັ້ນ. ກະຫວັງວ່າວິດີໂອໃນການເຮົາໄປໃນຄັ້ງນີ້ ວິດີໂອຂອງເຮົາກະອາດຈະເປັນທີ່ວ່າເຊີນຊວນເນາະ ແຂກຕ່າງດ້າວ ທ້າວຕ່າງແດນ ແມ່ນໆ ຝຣັ່ງຊອກ ຄົນເຊື້ອຊາດອື່ນນັ້ນເຫັນແລ້ວກະຢາກມາເນາະ. ເຮົາກະ ແມ່ນ ຂໍເປັນສ່ວນນ້ອຍໆ ສ່ວນໜຶ່ງເນາະ ທີ່ວ່າໃຊ້ສື່ສັງຄົມອອນລາຍນີ້ ໂປຣໂມດ ແລ້ວກະເຮັດໄປພ້ອມກັນເນາະ ເພື່ອບ້ານເຮົາເນາະ ຫຼວງນ້ຳທາບ້ານເຮົາ. ແມ່ນໆໆ. ໂອເຄ ເອົາ ກະຊິໄດ້ລາໄປກ່ອນເນາະ ແລ້ວກະຂອບໃຈທາງອ້າຍຫຳເດີເນາະ ທີ່ສະຫຼະເວລາມານັ່ງລົມນຳເນາະ. ປົກກະຕິອ້າຍເພິ່ນກະບໍ່ຄ່ອຍມີເວລາປານໃດເນາະ ເພາະວ່າເວລາສ່ວນຫຼາຍກະຄາຢູ່ຫັ້ນນະເນາະ. ໂອເຄ ຂອບໃຈທຸກຄົນ ບາຍບາຍເນາະ ສະບາຍດີ. ດຽວຖ້າຕິດຕາມເດີວ່າຈະເປັນແນວໃດເນາະ ການຍ່າງປ່າຂອງເຮົາໃນຄັ້ງນີ້.